ບໍ່ແມ່ນເນາະພີ່ນ້ອງ. ອັນນີ້ເປັນບຸນບ້ານເຂົາຊື່ໆ. ສັງເກດກະງຽບມາຕັ້ງແຕ່ເວັນພຸ້ນແຫຼະພີ່ນ້ອງ. ມາຍາມມື້ແລງກະຂາຍໄດ້ໜ້ອຍໜຶ່ງ. ລໍລຸ້ນ ຂາຍໄດ້ບໍ່ພີ່ນ້ອງມື້ນີ້? ໄດ້ຊິຄຸ້ມຄ່ານ້ຳມັນມາກວ້າງມາໄກປານນີ້ຢູ່ບໍ່ພີ່ນ້ອງເອີຍ? ມາໄກແຮງເນາະ ນ້ຳມັນກະແພງເນາະ ລິດລະ 60. ເປັນບ່ອນຝາກລົດພີ່ນ້ອງ ບ່ອນນີ້ກໍຈະເປັນບ່ອນງານບຸນເຂົ້າວັດ ຮ້ານຂ້າງໆກໍຈະເປັນໂຣຕີ. ຮະ ຕີ 1 ຫຍັງ ທຸ່ມໜຶ່ງ 7 ໂມງແລງ 7 ໂມງເຄິ່ງ. ຕອນນີ້ຍາມມື້ແລງແລ້ວພີ່ນ້ອງ ທຸ່ມເຄິ່ງລະ ຄົນເລີ່ມມາຫຼາຍ. ແມ່ສະບານກໍຂາຍງຽບແລ້ວພີ່ນ້ອງ ຂາຍບໍ່ຄ່ອຍດີປານໃດ. ຄົນຫຼາຍຄັກພີ່ນ້ອງ ຫຼາຍຢູ່ທາງໃນເນາະ. ແຕ່ວ່າເບື້ອງແມ່ສາຍປ່ານນີ້ບໍ່ຄ່ອຍມີຄົນ ມີແຕ່ເຂົາເຈົ້າມາຈອດລົດແລ້ວກໍໄປເລັກໆນ້ອຍໆເນາະ. ແຕ່ວ່າຄົນຍ່າງອະ ສ່ວນຫຼາຍແມ່ນຢູ່ຂ້າງນັ້ນເນາະ. ເບື້ອງທາງໃນຂາຍດີພີ່ນ້ອງ ໃຜກໍຂາຍດີ ຍົວເຍຍົວເຍຢູ່ເນາະ. ແຕ່ວ່າທາງນອກນີ້ງຽບ ແມ່ສາຍປ່ານບໍ່ໄດ້ເຂົ້າໄປໃນ ຢ້ານມັນຮ້ອນ ແລ້ວກໍບໍ່ໄດ້ໃຫ້ນ້ອງຮັດຢູ່ສະບາຍແດ່ເນາະ. ເຂົ້າໄປຢູ່ໃນກໍແອອັດ. ເຂົ້າບໍ່ທາງໃນ? ເຂົ້າບໍ່ທາງໃນ? ເຂົ້າໄປຂາຍໄສ້ກອກແດ່ ຢູ່ທາງໃນເຂົາຂາຍດີ. ໄດ້ບໍ່? ປີ້ງໄກ່ກໍເອົາໄປນຳເລີຍ. ບໍ່ງ່ວງນອນບໍ່? ໄປຫາບ່ອນກ່ອນຕິ ຈັກຊິໄປຢູ່ບ່ອນໃດ. ໂອ້ຍ ຈັກຊິໄປ ຫອມແຕ່ວ່າປີ້ງໄກ່ ເຂົ້າໄກ່ກັບເປັດ. ບໍ່ໜາ ໄກ່ຢ່າງດຽວ ໄກ່ຢ່າງດຽວ ເປັດກໍບໍ່ເນາະ. ຢູ່ເບື້ອງໃນຄົນຫຼາຍພີ່ນ້ອງ ເຂົາເຈົ້າຂາຍດີ ເຂົາເຈົ້າຂາຍດີເບື້ອງໃນ ແຕ່ວ່າຮ້ານໄສ້ກອກກໍຫຼາຍຢູ່. ໄສ້ກອກຫ້າຮ້ານ ຫ້າຮ້ານທັງນັ້ນ ເນາະ ຫ້າຮ້ານເນາະ. ແລ້ວເຂົາໄປໄດ້ຂາຍດີ. ເຮົາຊິໄປຢູ່ບ່ອນໃດລະບັດນີ້? ແປ້ງໂອນບໍ່? ແປະກັນໂພດຕິ. ໂອ້ຍ ພີ່ນ້ອງ ງຽບເລີຍ ຢູ່ຂ້າງນີ້ງຽບ. ອັນນີ້ເຮົາຊິເຂົ້າໄປໄດ້ເນາະພີ່ນ້ອງ ເພາະວ່າຢູ່ນີ້ມັນຖ່າຍບໍ່ໄດ້. ຂ້ອຍກໍຊິເຂົ້າໄປຄືກັນແຫຼະພີ່ນ້ອງ ຟັງເບິ່ງ ຖ້ານ້ອງຮັດອອກມາກ່ອນ. ອໍ ຍ້າຍທີ່ໄປມາຢູ່ເນາະ ຕອນທຳອິດຫັ້ນຢູ່ນອກ ແລ້ວເຂົ້າມາຢູ່ຫັ້ນກໍໂດນໄດ້ ເຂົ້າມາຢູ່ນີ້ກໍໂດນໄດ້ ເລີຍໄດ້ມາຢູ່ກາງ. ໂອ້ ພີ່ນ້ອງ ເຂົ້າມາທາງໃນໄດ້ຂາຍແດ່ເນາະ ຕອນຢູ່ນອກບໍ່ໄດ້ຂາຍພໍດີພີ່ນ້ອງເອີຍ ເລີຍວ່າຍ້າຍເຂົ້າມາທາງໃນເນາະ. ພີ່ນ້ອງ ຂາຍຂອງມື້ນີ້ລຳບາກຂະໜາດ ລຳບາກບ່ອນຂາຍ ບັດຢູ່ນອກເພິ່ນບໍ່ໄດ້ຂາຍເນາະ ກໍເລີຍລອງເຂົ້າມາທາງໃນເບິ່ງ ເພາະວ່າຢູ່ທາງໃນຂາຍດີແດ່ ຄົນມັນຫຼາຍແດ່ເນາະ. ສວຍໆ ຊື້ໄປຝາກສາຍປ່ານ 20 ພັນ ແພງເນາະ. ຢູ່ໃສອັນ 10 ພັນ? ຈະໄດ້ຫຍັງໄປຝາກນ້ອງເຈົ້າ? ນ້ອງຮັດໄດ້ອັນນັ້ນ ໄດ້ຫຍັງວະ ໂຣຕີ ໂຣຕີລາວກໍຂາຍແພງຫຼາຍ 20 ພັນ ເລີຍບໍ່ຫານຊື້ ຂາຍແພງໂພດ. ງຽບຄັກພີ່ນ້ອງເອີຍ ໄປຍ່າງມັນ ໄດ້ຄ່ານ້ຳມັນກໍເອົາ. ໃກ້ຊິກັບແລ້ວແຫຼະ. ຢ່າງໜ້ອຍກໍໄດ້ຄ່ານ້ຳມັນ ພໍໄດ້ມາມ່ວນຊະບະ ພານ້ອງຮັດມາຫຼິ້ນ. ຂ້ອຍຄິດວ່າເປັນບຸນນາປົງເນາະພີ່ນ້ອງ ຄິດວ່າເປັນບຸນປີ້ງໄກ່ນາປົງແທ້ໆນະ ບໍ່ແມ່ນເນາະ ເປັນບຸນບ້ານນາປົງຊື່ໆ. ດຽວວັນທີ 20 ປາຍນີ້ເຂົາກໍຈັດບຸນປີ້ງໄກ່ນາປົງອີກເນາະ ຮອບໜຶ່ງ. ຈັກເຂົາຊິຈັດຢູ່ໃສບຸນປີ້ງໄກ່ນາປົງ. ແຕ່ນີ້ຫຳບຸນບ້ານເຂົາຊື່ໆ ພີ່ນ້ອງ ບໍ່ແມ່ນງານບຸນປີ້ງໄກ່ນາປົງ. ເຮົາບໍ່ຈັກອີໂນ່ອີນີ້ ຮູ້ແຕ່ວ່າບຸນກໍມາໄປເລີຍ. 20 ພັນກີບ ແພງເນາະ. ຜັກກໍຍັງບັກຫຼາຍມາໜຶ່ງນະ ຜັກເຫຼືອຖົງໜຶ່ງ ບັກໃຫຍ່ມາໜຶ່ງ. ຮ້ານຜັກມາບັກຫຼາຍເຕີບ ຄິດວ່າເປັນບຸນນາປົງກໍວ່າ ແຕ່ກໍບໍ່ຈັກອີກວ່າມັນຢູ່ຈັ່ງໃດຫັ້ນນະ ເລີຍບໍ່ຮູ້. ເອີ ໄສ້ກອກກໍຫຼາຍຄັກພີ່ນ້ອງ ຫຼາຍແຮງ. ມີແຕ່ຄົນຂາຍໄສ້ກອກເນາະ ຂາຍເສີມ ຂາຍເສີມ ຂາຍເສີມເບິດ. ມີແຕ່ຄົນຂາຍໄສ້ກອກເສີມ. ເນາະ ກັບບ້ານເລີຍເນາະ ເກັບຂອງຕົວນີ້ ເຫຼືອເຕັມຢູ່. ງານນີ້ກໍໄປທີ່ເດີມ. ຍັງບໍ່ຫຼັບ ຍັງບໍ່ເຂັດ. ຍັງບໍ່ດາບບໍ່ເຂັດເນາະ. ເອີ ງານຕົວນີ້ຂາຍບໍ່ໄດ້ກໍຍັງບໍ່ດາບຢູ່. ງານຕົວນີ້ອີກ ກໍຂາຍໄດ້ຢູ່ງານນີ້. ງານຕົວນີ້ກໍແຮງໄກກວ່າເກົ່າ ກໍຍັງບໍ່ດາບ ຍັງບໍ່ຈື່ອີກ. ເຈັບຫົວບາດນີ້ ເກັບພໍຊິກັບ ແລະຍັງເຫຼືອລູກດຽວນີ້ແຫຼະ. ໄປໃຫ້ພີ່ນ້ອງເບິ່ງຄັກ ໂຄດຫຼາຍນີ້ ປີ້ງໄກ່ນາປົງກໍຢູ່ນີ້ແມ່ນບໍ່? ຊື້ປີ້ງໄກ່ນຳພີ່ນ້ອງ ອັນນ່າ ນ້າສາວນ້ອງອາເພິ່ນໂທສັ່ງເນາະ ກໍຊື້ໄປໃຫ້ເພິ່ນ ແລ້ວກໍຂອງຕົວເອງນຳແດ່ ຊື້ໄປຝາກ. ນ້ຳກໍບໍ່ໄດ້ອີ່ຫຍັງສັກຢ່າງ. ຂອງຟຣີເນາະ ຈະໄດ້ກິນຂອງຟຣີເນາະ. ຂອງຟຣີບໍ່ມີໃນໂລກ ມັນແລກກັບຜູ້ຮ່ວມ. ນີ້ມາເບິ່ງ ໃຫ້ພີ່ນ້ອງມາເບິ່ງ ຜີຍັງເກືອບຫຼາຍ ຍັງເຕັມຄືເກົ່າ. ຫາຊື້ນ້ຳແຂງມາໃສ່ພີ່ນ້ອງ ເອົາປີ້ງໄກ່ມາໃສ່. ໄກ່ກັບນ້ຳ ໃສ່ໄປ. ນ້ຳກະຕຸກລະ 10,000. ງຽບປ້າພີ່ນ້ອງ ໃສ່ກອກຕົກກະປ໋ອງແລ້ວ ໃສ່ກອກເມຍໃສ່ປັ່ນກະປ໋ອງແລ້ວ ໄດ້ບໍ່ໄດ້ແລ້ວ. ຈະວ່າຂາຍບໍ່ດີຫຼືບໍ່ດີ ກະແບບວ່າລູກຄ້າມັນບໍ່ມີ ນ້ຳມັນມັນກະອຶດແດ່ເນາະສາວເນາະ. ຮະ ເບິ່ງຊິເອົາຖ່ານອອກ ແລ້ວກະຖອກນ້ຳໃສ່ເອົາ. ຈະເສຍຫຼາຍຖ່ານເນາະ. ຖ່ານກະ ໄປເຕັ້ນລົດແຫ່ ມ່ວນແຕ່ໄດ້ເຕັ້ນລົດແຫ່ເນາະ ຮັດ. ເອີ ສະຫັດຄຸ້ມແລ້ວບັດນີ້ເນາະ ມ່ວນເບິດໃຈເນາະ. ເອີ ໄດ້ກິນຂອງຟຣີແລ້ວກະໄດ້ມ່ວນເນາະ ຮັດເນາະ. ບໍ່ຍາກເລີຍ ຮັດເອີຍ ພາຜູ້ມ່ວນຊື່ໆກະພໍແຫຼະ ໄດ້ຫຍັງກະຢ່າງມັນ ການທຶນກະຢ່າງ ໄດ້ມາກະພໍ ໄດ້ມາ ເອົາ ເອີ ດີໃຈເດ້ເນາະ. ໃຊ່ຈ້າ. ເອະ ໄປ ໂອ້ ແຕ່ພໍລາວ ດຽວມັນຄືສຸກແປກໆ ອະ ໂອເຄ. ເມື່ອຍ ແຕ່ບໍ່ເປັນຫຍັງດອກ ຄືເກົ່າ. ນີ້ເຂົາຊິຕັ້ງໄວ້ໃສວະ? ຕິດບໍ່? ໂອເຄ ໜຶ່ງ ສອງ ມາເກັບຮ້ານແລ້ວແລ້ວພີ່ນ້ອງ ມາຖາມແມ່ນ້ອງອັນເນາະ ມື້ນີ້ລາວຂາຍດີເດ້ ຈະບອກ ມັນຖືກບ່ອນເນາະພີ່ນ້ອງ ນີ້ບ່ອນຫົນທາງເລີຍ ເຂົາຈະອອກມາແຕ່ຫຼາຍເນາະ ແລ້ວກະຄົນທ່ຽວບ່ອນນີ້ຫຼາຍໆເນາະ ເຫັນເຂົາມາຄົນທ່ຽວຫຼາຍຄັກ ຈົນແຍ່ກັນ ແບບຂາຍດີນະຢູ່ບ່ອນນີ້ ແລ້ວຄົນຫວຽດໄປເບິ່ງລຳເລື່ອງຢູ່ບ່ອນຫັ້ນເນາະ ແລ້ວກະເລາະນີ້ ກະບໍ່ຄ່ອຍອອກນອກດອກພີ່ນ້ອງ ບໍ່ຄ່ອຍອອກໄປທາງຫັ້ນນະ ເຫັນບໍ່ ຂ້ອຍຢູ່ທາງນະ ຂາຍບໍ່ໄດ້ນະ ເພາະເຂົາບໍ່ອອກໄປທາງ ນີ້ຫາແນວນີ້ຂາຍດີເບິດເນາະ ແກ່ຢຳອີ່ຫຍັງກະຂາຍດີເບິດ. ກ້ຽງເລີຍ ມີແຕ່ແນວຂາຍດີໆນະ ຢູ່ແຖວນີ້ເນາະ ຂາຍດີເບິດ ຢູ່ທາງນອກຂາຍບໍ່ໄດ້ ຢູ່ທາງນອກຂ້ອຍຂາຍບໍ່ໄດ້. ແມ່ນ້ອງອັນເກັບເຄື່ອງແລ້ວ ອອກໄປພ້ອມກັນແລ້ວ. ກັບບ້ານພີ່ນ້ອງ ຕອນຕີ 1 ກັບ ພໍ່ນ້ອງອັນຢູ່ຕາມຫຼັງເນາະ ແມ່ສະພານໄປກ່ອນ ນ້ຳມັນເຄິ່ງຖັງ ບໍ່ໄດ້ເອົາໃສ່ເຕັມເນາະ ກະວ່າໜ້າຈະເມືອຮອດ ມີຫຍັງຂັດ ໂຮງງານເຂົ້າປຸ້ນບໍ່ຈັກເນາະ ວ່າ ເໝັນຂະໜາດ ເໝັນຂີ້ໝູເນາະ ໂອ້ຍ ປາຍທາງເຈີກັນຢູ່ບ້ານພີ່ນ້ອງ. ຄັນເຮົາເມືອສອງຄົນຫານບໍ່? ຫານເນາະ. ມາຮອດຄົວແລ້ວພີ່ນ້ອງ ຕີ 2 ພໍດີເນາະ ຕີ 2 ເປະ. ຂ້ອຍສຽວອີ່ຫຍັງຫົວພີ່ນ້ອງ ສຽວນ້ອງຫັດຕົກລົດ ເພິ່ນງ່ວງເນາະ ອັນເນາະ ເພິ່ນງຶກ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 ຢູ່ ເຮັດຈັ່ງໃດ ຂ້ອຍລະອຸກມຸກອຸກໃຈຢູ່ ເຮັດຈັ່ງໃດວະເທື່ອໜ້າເນາະ ຫາບ່ອນນອນເນາະ ຫັດເນາະ ຕາຍແລ້ວແນວນີ້ ກູ ມຶງຕົກລົດມາ ກູຜະລິດມຶງໃໝ່ບໍ່ໄດ້ເດ້ ຕາຍໂລດແລ້ວ ຫັດຕົກລົດ ຫາບ່ອນນອນ ເອົາອັນນີ້ອອກເນາະ ບັດເທື່ອໜ້າເນາະ ເອົາຂຶ້ນມາທາງເທິງ ມຶງກໍນອນຢູ່ຫັ້ນເນາະ ແລ້ວກໍຄົດຢູ່ຫັ້ນ ມັນໄຄກວ່າຊິມານັ່ງຢູ່ເທິງ ມັນສຽວ ເອົາ ເອົາ ຢາກນອນ ໃຊ້ລູກຊີ້ນຫຍັງ ໂອ້ ມຶງຖືໄວ້ເບິດຈ້ອຍ ຂະໜົມ ເອົາເຈົ້າ ຂາຍບໍ່ດີ ຂະໜົມຈົນໝຸ່ນ. ຂາຍງຽບ ໂອ້ ບໍ່ທັນນອນບໍ່ເຮີ້ຍ ບໍ່ທັນນອນບໍ່ເຮີ້ຍ ເອີ ບໍ່ຖືກບ່ອນ ສະປອກກໍຂາຍດີ ສຽວອີຫັດຕົກລົດ ສຽວອີຫັດຕົກລົດ ມັນງ່ວງ ຢ້ານແຕ່ອີຫັດຕົກລົດ ຂ້ອຍຫັ້ນ ຂ້ອຍຊິງເອົາວ່າຊັ້ນ ຢ້ານມັນຕົກລົດ ມັນເຫງົານອນ ມັນນອນ ເອີ ມັນນັ່ງລົດນັ້ນ ຂາຍຢູ່ບໍ່? ບໍ່ ເຈົ້າປອກຜູ້ໃດຂາຍ? ເມື່ອກີ້ເຈົ້າວ່າບໍ່ໄດ້ຂາຍ ຢູ່ນອກເດ້ ເຂົ້າມາທາງໃນບໍ່ໄດ້ ບໍ່ມີທີ່ ເອົາໄປແຕ່ເວັນຍັງບໍ່ໄດ້ຂາຍເນາະ ມັນອັນນີ້ນະ ເຂົາບໍ່ໄດ້ເຂົ້າມາແຕ່ເວັນພຸ້ນ ຈະບໍ່ເຂົ້າໄປໃນອີກເຮີ້ຍ ເຂົາບໍ່ຈັກເດ້ ໂອ້ຍ ບໍ່ເຄີຍໄປຈັກເທື່ອບ້ານ ກໍນຶກວ່າບຸນປີ້ງໄກ່ນາປົງ ມັນບໍ່ແມ່ນ ບຸນບ້ານນາປົງ ຫາເອີຍ ເຂົາວ່າ ເຂົ້າໄປໃນ ແຕ່ວ່າໃນວັດຫາ ບໍ່ຈັກນີ້ແຫຼະ ຂາຍບໍ່ດີ ຢ່າງມັນ ອີຫັດມ່ວນເບິດໃຈ ຍັງຈະບໍ່ມ່ວນ ມັນເຕັ້ນລົດແຫ່ ເຢິບໆໆຢູ່ ໂອ້ ນີ້ລົດແຫ່ ຄຸ້ມຄ່ານະ ອີຫັດ ມື້ນີ້ໄດ້ໄປທ່ຽວ ມື້ອື່ນຈັ່ງເອົາເດີ ລືມ ອື່ນຈັ່ງໃຫ້ເງິນນ້ອງເພິ່ນນະ ພີ່ນ້ອງ ສຽວ ນ້ອງຫັດຕົກລົດ ສຽວແຮງ ເພາະວ່າຕອນມາເພິ່ນເຫງົານອນເນາະ ເດັກນ້ອຍເນາະ ພີ່ນ້ອງ ນັ່ງລົດ ແຕ່ເຮົາຜູ້ໃຫຍ່ກໍຍັງງ່ວງຫັ້ນນະ ກໍຍ້ອນແຫຼະ ເດັກນ້ອຍແຮງງ່ວງ ເທື່ອໜ້າຄັນ ມານີ້ຂ້ອຍຢາກເອົາເຊືອກມັດໃສ່ແອວພຸ້ນ ຢາກມັດນ້ອງຫັດໄວ້ໃສ່ແອວ ເອີຍ ມາຮອດເຮືອນພີ່ນ້ອງ ໄປ ເກັບເຄື່ອງເກັບຂອງນອນຄືເກົ່າ.